ໂທ້ ຍາບຍ້າຍທາງນີ້ພີ່ອ້າຍ ແມງຂະໜູນໃນນາຕົວເອງພີ່ນ້ອງ. ອໍ ຢ່າຕ່ອຍຊິສຸກ ຢ່າຕ່ອຍ ຢ່າຕ່ອຍ ມັນຢູ່ສູງ ມັນຢູ່ສູງ ຜູ້ປ້າ ພີ່ມັນຢູ່ທາງປາຍພີ່ອ້າຍ. ອໍ ອໍ ດຽວມັນໂຄມກັນ. ອ້າວ ພາໃຫຍ່ນີ້ຊິສຸກ ຈັບເດີ. ອໍ ໂທ້ ຫຼາຍເວີຍຢູ່ໃນນາເຮົານີ້ ໃສ່ເກືອຫຼາຍໂພດ. ອໍ ໂທ້ ມັນປະສົມພ້ອມ ພ້ອມເດ້ນະບໍ່ເອີຍ. ມັນຊິໄຂ່ເດ້ນີ້ ອັນນັ້ນແຫຼະນີ້ ນີ້ພີ່ນ້ອງ. ຢູ່ປາຍມັນພຸ້ນເນາະ. ເກັບ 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 ເຮີ້ຍ ເກັບ. ມັນດຸດບໍ່ເອີຍ ໄຟຢຽບບໍ່? ລົງທີ່ດິນລະໄດ້ເກັບ ລົງທີ່ດິນ. ຢ້ານມັນກໍຍັງບໍ່ໄດ້ກິນເຮົາ. ອ້າ ມີແຕ່ແມ່ໄຂ່. ໂອ້ ດຸດລົງຂີ້ດິນໂລດເນາະ. ມັນຊິລົດລົງງງເລີຍ. ແມງຂະໜູນສ້າງກໍໄດ້ພີ່ນ້ອງ ໂຕໜຶ່ງ. ອ້າວ ໂຕດຽວຊັ້ນບໍ່ພີ່ອ້າຍ? ເບິ່ງນີ້ຫຼາຍອີ່ຫຼີພີ່ນ້ອງ. ມັນລົງມາໃສ່ໄຜ່. ເດ້ນີ້. ໂອ້ຍ ເຈັບ. ມັນລົງມາດູດເຮົາ. ເອີ ມັນລົງມາດູດເຮົາ. ໂອ້ຍ. ເອີ ໄດ້ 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 ໄດ້. ເອົາຫາອັນນີ້. ໄດ້ ໄດ້. ໂທ້ ເກັບ ມາ ມາເກັບແມງຂະໜູນມາ. ພີ່ນ້ອງ ໂອ້ ມັນໝຸນຍຸກໆລົງພຸ້ນ. ມາເດີ ມາເດີ. ເອົາເດີ ໄວ້ກ່ອນຍາມ. ໂອ້ ກູຊົນໄດ້ບໍ່? ໂອ້ ເອົາຜ້າຢາງມາໂຕ້ງເນາະ. ຕຳຕາເຮົາ. ດູດ ແມ່ງຕຳຕາເຮົາ. ດູດໄວຢູ່ເດພີ່ນ້ອງ. ໂອ້ ໄວຊ້ຳ ເກັບຮອດຖ້ວຍມັນ ບໍ່ທັນຊ້ຳ. ບໍ່ທັນມາໂຕ້ງ. ເດ້ນີ້. ແຮງຫຼາຍບັດນີ້ພີ່ນ້ອງ. ອ້າວ ເອີຍ ຕັດຂາໝົດ. ໂອ້ຍ ລົງຫຼາຍອີ່ຫຼີບັດນີ້. ເກັບນຳບໍ່ທັນຈິງໆ. ລະວັງເຂົ້າຕາເດີ. ມັນຕຳຕາ. ຮອບນີ້ລົງຫຼາຍກວ່າໝູ່ເນາະ. ເກັບ ເກັບ. ໄຂ່ມັນກຶ່ງຢູ່ບ່ອນດຽວ. ເອົາເຂົ້າມາກາງຊະອີກນະ. ໂອ້ ແມງຂະໜູນຍັງກໍເອົາໄປເລີຍນະ ມັນກິນໄດ້ຢູ່. ແຕ່ວ່າແມງຂະໜູນແດງເນາະ ແດງ ກໍຫຼາຍເນາະ. ມື້ນີ້ໄດ້ຫຼາຍພີ່ນ້ອງ ມື້ນີ້. ອໍ ໄດ້ຖ້ວຍໜຶ່ງ. ໂອ້ ຖ້ວຍກາເງິນນະ ສອງຖ້ວຍເຄິ່ງ ໄດ້ຖ້ວຍໜຶ່ງກັບເຄິ່ງໜຶ່ງໄດ້. ນີ້ແມງຂະໜູນຊ້າງກຳລັງໄຂ່ ທ້ອງໂຕໆນີ້. ບິນມາກວນເຮົາອີ່ຫຼີນະວະ. ເກັບເອົານະແມ່ ຊິສຸກ. ແມງຂະໜູນທອງຕົວນີ້ບິນມາກິນ. ໂອ້ ສີຄືໃບໄມ້ນີ້ ໄຂ່ເດ້ນີ້. ໄປພີ່ນ້ອງ ໄປເຫີບກິນນ້ຳກັບພວກແມງຂະໜູນນຳ ໄປຫາແມງດາບັດນີ້. ທີນີ້ໄປງົມມາບໍ່ໄດ້ ໂຕນີ້ເຫັນເຂົາເຍືອງຢູ່ ງົມກິນນີ້ກໍບໍ່ໄດ້ ໄປເຍືອງຢູ່ເຕັມທີ່ແລ້ວບັດນີ້. ສຽງຂຽດຮ້ອງສະໜັ່ນ ລົມແຮງ. ບ່ອນເຮົາໝາຍໄວ້ ເອົາບໍ່ໄດ້. ໂອ້ຍ ຕັດສີເຂົ້າກັບຕົວເພື່ອນເລີຍເນາະ. ມັນແມງດານີ້ນະ ມັນຟັກໄຂ່ບໍ່ ຫຼືວ່າມັນບໍ່ມີອັນນັ້ນມັນແຫຼະ ມັນກໍອອກບໍ່ໄຂ່ມັນນີ້. ຕົວຜູ້ ນີ້ ຕົວນັ້ນເຂົາໝາຍໄວ້. ເວັນນີ້ໄດ້ແຄ່ນີ້ແຫຼະ. ງົມເດົາເອົາ ຖືກບໍ່? ງົມສຸມໄປ. ໂອ້ ມັນລົງໄວໂຕນີ້ ບໍ່ໄດ້. ເຫັນແລ້ວໂຕໜຶ່ງ ເຫັນແລ້ວໂຕໜຶ່ງ ໂຕທີສອງໂຕນີ້ ນີ້ມັນນອນຢູ່ນີ້ ນີ້ ມັນຕີງເດ້ ບາງໂຕມັນກໍບໍ່ຕີງເດ້ພີ່ອ້າຍ. ໂອ້ຍ ນີ້ຄື ເຫັນບໍ່ນີ້ ນີ້ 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 ໄຂ່ ໄຂ່ມາ ເອີ ນີ້ ນີ້ມັນລີ້ຢູ່ເດ້ນີ້ ນີ້ ນີ້ ໂອ້ ນີ້ ນີ້ ໂຕທີສອງພີ່ນ້ອງ ໂຕທີສອງ. ນ່າ ຄົນອອກເຍືອງກໍຫຼາຍ. ໄຂ່ມັນພີ່ນ້ອງ ເຂົາຍັງບໍ່ເອົາກ່ອນ. ໂຕນີ້ດຳແບບ ໂຕຊິເຫັນຫຼືບໍ່? ບໍ່ເຫັນໂຕນີ້ ລິມຄະນາໂຕນີ້ ເຂົາເອົາໄປອີກແລ້ວບໍ່? ມັນຄືຍັງບໍ່ມີຮອຍເຂົ້າມາເດ້. ໄປທາງໃດໂຕນີ້? ໂອ້ ບໍ່ເຫັນໂຕນີ້. ບໍ່ເຫັນ. ອັນນັ້ນຄືໄຂ່ແມງດາເນາະ. ໄຂ່ມັນເຂົາເຈົ້າບໍ່ເອົາ ປະນັ້ນບໍ່? ໂຕນີ້ກໍຄືໄຂ່ແມງດາອີກເດ້ ແຕ່ນ້ຳຂຸ້ນບໍ່ເຫັນມັນໂຕນີ້. ໂອ້ຍ ໂຕທີສີ່ພີ່ນ້ອງ ໂຕທີສີ່. ໂອ້ ມັນໄວຢູ່ເດີ ເຮົາຕີງໜຶ່ງມັນໄປໂລດເດ້ນີ້. ຂ່ມັນຫຼາຍຕົວນີ້. ດຽວໄຂ່ນະ ມັນມີຈັກອັນນັ້ນບໍ່ ມັນເປັນຮ້ອຍ. ໂອ້ຍ ຈັກລ້ຽງແມງດາໄປເດ້ ຈະລອງລ້ຽງແມງດາ. ເອີຍ ພໍອີກແລ້ວພີ່ນ້ອງ ໄຂ່ໜ້ອຍດຽວ ເຊື່ອເພາະເລີຍບໍ່ຈັກ. ໂອ້ຍ ເບາະຊິເດີ ນີ້ໆໆ ລູກມັນພີ່ນ້ອງ ເຫັນບໍ່? ໂອ້ຍ ຍັງໜ້ອຍໜຶ່ງ. ປ້າ ລູກມັນເຕັມນີ້ເລີຍ ລູກແມງດາ. ແຕ່ເວລາເບາະແລ້ວນີ້ຈັກແມ່ນໄປໃສເນາະ. ໄປໃສເນາະ. ໂອ້ຍ ອ້າວ ເບາະອີກແລ້ວຕົວນີ້ກະ. ຄັນໄຂ່ມັນເບາະນີ້ມັນໄປໂລດນີ້. ໂອ້ ກຳລັງເລີ່ມເບາະ. ຍັງເຫຼືອບໍ່ຫຼາຍ. ໄຂ່ຕົວນີ້ຍັງ ພີ່ນ້ອງ ຍັງ ເດ້ໆ ນີ້. ໂອ້ຍ ກຳລັງເລີ່ມເລີຍ ໄຂ່ທີ່ວ່າມັນເປັນແນວນີ້ນີ້ ກຳລັງອັນນັ້ນ ໄຂ່ມັນເລີ່ມແຕກຈ່າງອອກນີ້ ນີ້ກຳລັງແຫຼະ ກຳລັງຊິເບາະ. ແມ່ເພິ່ນກະ ໂຕທີ່ຈອດ ໜ້າຈະເປັນໂຕຜູ້ຕົວນີ້ເນາະ. ມາໆໆໆ ນີ້ ຈອດຢູ່ ໂອ້ຍ ເຕັມເລີຍພີ່ນ້ອງເອີຍ. ເຈີອີກແລ້ວພີ່ນ້ອງ ແມງດາແຕ່ລະໂຕນີ້ກໍໄຂ່ບໍ່ຫຼາຍເດ້. ໄຂ່ເຕັມຕົ້ນມອນ ນີ້ ຊິເບາະແລ້ວນີ້ກະ ມັນກັດເດ້ນີ້ ເຫັນບໍ່? ຮອຍມັນກັດ ມັນກັດອອກ. ປາຄໍ່ລ້ຽງລູກພີ່ນ້ອງ ເຫັນບໍ່? ອ້າ ລູກຍັງນ້ອຍແຮງເລີຍ. ອໍ ນີ້ໆ ມັນບຸຍເຂົ້າໄປໃນຖັງນ້ຳ. ທີ່ແມ່ເຫັນໃນນາເຮົາກໍຫຼາຍໂຕເລີຍນະ ຖັງນ້ຳ ປາຄໍ່ປາດຸກເຮົາເຫັນໃນນາເຮົາ ແລ້ວຂຶ້ນມາໃນນາເຂົາ ເພາະມັນມີນີ້ແຫຼະ. ມາກັບສະໝຸນ ຈະຫັນນຳເມືອ. ໄປແລ້ວ ໄປແລ້ວ. ໂອ້ຍ ສິວໆ ບັກການຍ່າງກາຍຢູ່ນີ້ ປີ້ງແດກລົງມານີ້. ໂອ້ ຈັກຊິເພິ່ນໄລ່ອີ່ຫຍັງ ບໍ່ຈັກໜາວເລີຍ. ລ້ຽງແມງດານີ້ເຮົາຕ້ອງເດົາສຸມໄປ ໃຫ້ໄດ້ມີນ້ຳ ເຮົາຕ້ອງເດົາໄປ ເຍືອງໄປນະ ມັນບໍ່ຄືເຍືອງກົບ. ໂອ້ໂຫ ໄປແລ້ວ ໂອ້ ໜຽວຈຽກອອກໂລດ ມັນບໍ່ຄືເຍືອງກົບ ນຳສຽງຮ້ອງມັນ ແຕ່ກະຊິເຫັນໄວແມງດານີ້ຕ້ອງທຳໃຈໜ້ອຍໜຶ່ງ. ຫຼາຍໂຕເລີຍ ມາ ມາ ມາ. ໃຫ້ນ້ຳເລິກຢູ່ ແຕ່ວ່າມັນໃສເລີຍ. ະໂດດ. ໂອ້ຍ ໂອ້ຍ ໄຟມານີ້ ຄືຊິໄດ້ບາດນີ້ ນີ້ ມານ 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 ໂຕນີ້ໂຕໃຫຍ່ຂຶ້ນມານີ້ ນີ້ ແງ່ມບ່ອນມັນສີນຕອດເຮົານີ້ ເຈັບແທ້ໆເດ້. ໃຫ້ໃຫຍ່ລົດທ່ຽວນີ້ ໂຕທີສາມແລ້ວພີ່ນ້ອງ ໂຕນີ້ໄຂ່ເຕັມເດ້ ໂຕນີ້ ເປັນຕີນຢູ່ນີ້ນະ ໂອ້ ມັນໝຸດລົງນີ້ ໂອ້ຍ. ມັນຈະຄືອັນ ເຫັນບໍ່ຫົວມັນນີ້ ມັນຈະຄືໂຕເຫືອມນີ້ນະ. ໂອ້ ໄຂ່ມັນສອງ ໄຂ່ຢູ່ລຸ່ມກໍມີ ໄຂ່ຢູ່ເທິງແດ່ ໄຂ່ມັນ ເບິ່ງຈັກແຖວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ແຖວພີ່ນ້ອງ. ປາດໂທ້ ມາ ໝໍ້ນີ້ພີ່ນ້ອງ ໝໍ້ນີ້ນ້ຳບົກ ເຮົາເປັ່ງນ້ຳໃນນ້ຳບົກ ມັນກະຫຍັບລົງມາພີ້. ເອົາເບິ່ງ ຊິນັບເບິ່ງອີກກ່ອນ ໜຶ່ງ ສອງ ນີ້ ມັນຊິມີຈັກແຖວນີ້? ແຖວທີໜຶ່ງນີ້ບໍ່ເຕັມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໂອ້ 12 ແຖວເດີພີ່ນ້ອງເດີ. ໂຕນີ້ກະ 12 ແຖວ. ນີ້ ມີ 12 ແຖວ 12 ແຖວຄືກັນຊັ້ນນີ້. ໂອ້ ໂຕນີ້ເພາະເລີຍບໍ່ວະ? ຍັງ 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 ພີ່ນ້ອງ ຍັງ. ຍັງບໍ່ເພາະໂຕນີ້ນະ. ດຽວຫາກ່ອນ. ໂອ້ຍ ໝຸນໄປທາງໃດເດ. ໂອ້ຍ ບໍ່ທັນ ມັນໝຸນຍຸກໆໄປໂລດພີ່ນ້ອງ. ແລ້ວຈ້ອຍ ໄດ້ຫຼາຍເຕີບພີ່ນ້ອງ. ດຽວໄປນອນກ່ອນບັດນີ້ ມື້ອື່ນເຮົາຈຶ່ງມາສະຫຼຸບຜົນງານ ແລ້ວກະເຮົາຊິພາໄປເບິ່ງໂຕທີ່ເຮົາບໍ່ໄດ້ຫວ່າງສອງສາມໂຕນີ້ແຫຼະ ໄດ້ 10 ປາຍ. ຍັງບໍ່ໄດ້ນັບເບິ່ງຄັກວ່າໄດ້ຈັກໂຕນະ ແຕ່ວ່າໄດ້ 10 ປາຍໂຕ. ຝັນດີພີ່ນ້ອງ ດຽວໄປນອນ ມື້ອື່ນມາຕື່ນແຕ່ເຊົ້າມາ ລຸກມາໄຖນາ ແລ້ວກະຊິພາໄປເບິ່ງເລີຍ. ສະບາຍດີຕອນເຊົ້າທຸກຄົນ ສະບາຍດີກັບບັນຍາກາດຍາມເຊົ້າໆເນາະ ລົມເບິດຄືນທຸກຄົນເອີຍ. ດຽວໄປຈອບເບິ່ງອີກກ່ອນ ໂຕໃດເມື່ອຄືນນີ້ ເຮົາໄປໃສ່ກັນ ໄປຈອບເບິ່ງໂຕເຮົາບໍ່ໄດ້ເມື່ອຄືນນີ້ແຫຼະ ບາງໂຕເຮົາກໍຄຸບບໍ່ໄດ້ນະ. ນີ້ ເມື່ອຄືນນີ້ເຮົາເຫັນໃນນີ້ແຫຼະ ນ້ຳບົກຊ້າເລີຍເດີ. ມື້ນີ້ຄືຊິແດດແຮງມື້ນີ້. ໂອ້ ໄດ້ຄືນໂຕນີ້ ບໍ່ເຫັນ ໄປເລີຍ ນ້ຳບົກໄປເລີຍ. ຕາມທຳມະດາມານອນເຝົ້າອັນນີ້ເດ້. ມາເກັບເອົາໄຂ່ມັນໄປພັກລົງເບິ່ງທຸກຄົນ ເພື່ອມັນອອກກໍມີ. ໄຂ່ໂຕເຮົາເຫັນເມື່ອຄືນນີ້ແຫຼະ. ໂອ້ ເມື່ອຄືນເຮົາເລາະເຂົ້າມາທາງນີ້ໄດ້ຫຼາຍເຕີບ. ເກັບມາທາງ ນ້ຳບົກໄວແທ້ເພິ່ນ. ຄືນນີ້ຍັງບໍ່ເຫັນໂຕນີ້ ຍັງບໍ່ໄດ້ເອົາເລີຍໂຕນີ້. ໂອ້ ເປັນໃສວະ? ຄັນຈັບບໍ່ທັນເລີຍ ໝຸນນະ ໝຸນໄປປຸດເລີຍທຸກຄົນເອີຍ. ບໍ່ທັນໂຕນີ້ ຍາມມາເຊົ້າມາແລ້ວມັນຢາກຢູ່ໄກໜ້ອຍໜຶ່ງ. ນີ້ ໄຂ່ມັນນີ້ ຊິເບາະໄດ້ນີ້ ເອົາໄຂ່ມັນໄປເບາະ ໄດ້ມາຫຼາຍເລີຍ. ຍັງບໍ່ໄດ້ຈັກໂຕຊ້ຳຕອນເຊົ້ານີ້ ໄປງົມມາເຊົ້ານີ້ບໍ່ໄດ້ຈັກໂຕເລີຍ. ຊ່ວງຕອນເຊົ້າແລ້ວມັນຢາກຢູ່ໄກ ແຕ່ຊ່ວງກາງຄືນແລ້ວມັນຊິເຝົ້າໄຂ່ໃກ້ໆມັນ ໃກ້ໆໄຂ່ມັນພີ່ນ້ອງ. ໂອ້ ມັນໝຸ່ນຢູ່ເດ້ ຊ່ວງຕອນເຊົ້າ. ໂຕມັນກຳລັງຊິອອກນີ້ ຫົວມັນແຕກຢູ່ນີ້ ເຫັນບໍ່ພີ່ນ້ອງ? ເບິ່ງໄດ້ຈັກອັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 ໄດ້ 16 16 ຫ່ວງໄຂ່ນະ. ເກັບຊັ້ນໃສ່ເລີຍນະ. ນີ້ ໂອ້ ນີ້ ນີ້ ບໍ່ແມ່ນເນາະ ແມງມຸມ. ໂອ້ຍ ຕົກໃຈເບິດ ຄິດວ່າອອກໄດ້ດອກ. ວ່າບໍ່ໄດ້ເດ້ ເທື່ອມັນອອກອີ່ຫຼີເນາະ. ກະຕຸກກໍໄດ້ ກະສີ່ຮູ. ຊ່ວງນີ້ບໍ່ມີພາກໍໄດ້. ອັນເດພີ່ນ້ອງ ຮະ ໂອ້ ໄດ້ຫຼາຍເຕີບພີ່ນ້ອງ. ເບິ່ງ ຈັບໃສ່ໄດ້ບັດນີ້ ນັບໃຫ້ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໄດ້ 13 ໂຕ ທັງຂອງເອື້ອຍກັບຂອງພີ່ອ້າຍ. ໝານໆ ຢູ່ພີ່ນ້ອງ ພໍໄດ້ຢູ່ໄດ້ກິນ. ປີນີ້ແມງດາຈັກມາທາງໃດພີ່ນ້ອງ ຫຼາຍເດ້ ຫຼາຍ. ແຕ່ລະປີນະເຫັນໜ້ອຍໜຶ່ງ ດຳໂຕດຳໃດນະ ແຕ່ວ່າປີນີ້ນະໂຄດຫຼາຍເລີຍ. ເຮົາສົງໄສວ່າມັນຊິເປັນນຳຝົນຕົກໄວນະ. ໂອ້ ມັນໝຸ່ນ ມັນເປັນສັດເຄິ່ງບົກເຄິ່ງນ້ຳ ມັນບິນກໍໄດ້ນະ ລົງນ້ຳກໍໄດ້ ເຂົາໂກນນະ ຍາມນະ. ຮະ ດຽວໄປຫາຫັນຕີນລົດກ່ອນພີ່ນ້ອງ. ສຳລັບຄລິບນີ້ເອົາໄວ້ສ່ຳນີ້ພີ່ນ້ອງ ດຽວພົບພໍ້ກັນຄລິບໜ້າ ໂອກາດໜ້າພົບພໍ້ກັນໃໝ່. ຊ່ວງລົງໄຮ່ລົງນານີ້ກະ ການຫາຢູ່ຫາກິນນີ້ກໍຊິຄ່ອຍງ່າຍໜ້ອຍໜຶ່ງ ແຕ່ພວກກົບກໍເລີ່ມມີແລ້ວ ເລີ່ມໂຕໃຫຍ່ແລ້ວພີ່ນ້ອງ. ບາຍບາຍພີ່ນ້ອງ.